ວັນສິ່ງແວດລ້ອມໂລກຖືກກຳນົດຂຶ້ນໂດຍອົງການສະຫະປະຊາຊາດໃນປີ 1972 ໃນລະຫວ່າງກອງປະຊຸມສະຫະປະຊາຊາດກ່ຽວກັບສິ່ງແວດລ້ອມມະນຸດທີ່ນະຄອນສະຕັອກໂຮມ ປະເທດສະວີເດັນ. ວັນທີ 5 ມິຖຸນາຂອງທຸກໆປີ ຖືກກຳນົດໃຫ້ເປັນວັນສິ່ງແວດລ້ອມໂລກ ເພື່ອປູກຈິດສຳນຶກໃຫ້ປະຊາຊົນທົ່ວໂລກຮັບຮູ້ເຖິງຄວາມສຳຄັນຂອງການອະນຸລັກສິ່ງແວດລ້ອມ ແລະ ການພັດທະນາທີ່ຍືນຍົງ. ໃນປີ 2025 ຫົວຂໍ້ຂອງວັນສິ່ງແວດລ້ອມໂລກຄາດວ່າຈະເນັ້ນໃສ່ການຟື້ນຟູລະບົບນິເວດ, ການຫຼຸດຜ່ອນມົນລະພິດ ແລະ ການຮັບມືກັບການປ່ຽນແປງດິນຟ້າອາກາດ. ວັນສິ່ງແວດລ້ອມໂລກມີຄວາມສຳຄັນຢ່າງຍິ່ງໃນການສົ່ງເສີມການປົກປັກຮັກສາສິ່ງແວດລ້ອມທົ່ວໂລກ. ໂລກຂອງພວກເຮົາກຳລັງປະເຊີນໜ້າກັບບັນຫາສິ່ງແວດລ້ອມທີ່ຮ້າຍແຮງ ເຊັ່ນ ການປ່ຽນແປງດິນຟ້າອາກາດ, ການສູນເສຍຄວາມຫຼາກຫຼາຍທາງຊີວະນານາພັນ, ມົນລະພິດທາງອາກາດ ແລະ ນ້ຳ ແລະ ການສະສົມຂອງຂີ້ເຫຍື້ອພລາສຕິກ. ວັນດັ່ງກ່າວຊຸກຍູ້ໃຫ້ບັນດາປະເທດ, ອົງການຈັດຕັ້ງ ແລະ ປະຊາຊົນທົ່ວໂລກຮ່ວມມືກັນເພື່ອຫຼຸດຜ່ອນຜົນກະທົບຂອງບັນຫາເຫຼົ່ານີ້ ໂດຍຜ່ານການປະຕິບັດນະໂຍບາຍທີ່ເປັນມິດຕໍ່ສິ່ງແວດລ້ອມ, ການສົ່ງເສີມເຕັກໂນໂລຊີສີຂຽວ ແລະ ການປ່ຽນແປງພຶດຕິກຳຂອງບຸກຄົນໃຫ້ສອດຄ່ອງກັບການພັດທະນາທີ່ຍືນຍົງ. ໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ສິ່ງແວດລ້ອມມີບົດບາດສຳຄັນຕໍ່ການພັດທະນາເສດຖະກິດສັງຄົມ ແລະ ຊີວິດການເປັນຢູ່ຂອງປະຊາຊົນ. ປະເທດລາວມີຊັບພະຍາກອນທຳມະຊາດອັນອຸດົມສົມບູນ ເຊັ່ນ ປ່າໄມ້, ແມ່ນ້ຳ ແລະ ຄວາມຫຼາກຫຼາຍທາງຊີວະນານາພັນ, ເຊິ່ງເປັນພື້ນຖານຂອງການທ່ອງທ່ຽວ, ກະສິກຳ ແລະ ການຜະລິດພະລັງງານນ້ຳ. ແນວໃດກໍຕາມ, ບັນຫາເຊັ່ນ ການຕັດໄມ້ທຳລາຍປ່າ, ມົນລະພິດທາງອາກາດຈາກການຈູດໄຮ່ ແລະ ຝຸ່ນ PM 2.5, ມົນລະພິດທາງນ້ຳ ແລະ ຜົນກະທົບຈາກການປ່ຽນແປງດິນຟ້າອາກາດ ກຳລັງເປັນໄພຂົ່ມຂູ່ຕໍ່ຊັບພະຍາກອນເຫຼົ່ານີ້. ວັນສິ່ງແວດລ້ອມໂລກຈຶ່ງເປັນໂອກາດສຳຄັນທີ່ ສປປ ລາວ ຈະໄດ້ສະແດງຄວາມມຸ່ງໝັ້ນໃນການປົກປັກຮັກສາຊັບພະຍາກອນທຳມະຊາດ ແລະ ການປະກອບສ່ວນເຂົ້າໃນເປົ້າໝາຍສາກົນ ເຊັ່ນ ການຫຼຸດຜ່ອນການປ່ອຍອາຍພິດເຮືອນແກ້ວໃຫ້ເປັນສູນໃນປີ 2050. ເພື່ອປະກອບສ່ວນໃຫ້ແກ່ວັນສິ່ງແວດລ້ອມໂລກ ແລະ ຮັກສາສິ່ງແວດລ້ອມໃຫ້ຍືນຍົງ, ສປປ ລາວ ຄວນດຳເນີນມາດຕະການດັ່ງນີ້. ໜຶ່ງ, ສົ່ງເສີມການປູກຕົ້ນໄມ້ ແລະ ອະນຸລັກປ່າໄມ້. ສືບຕໍ່ການຈັດພິທີປູກຕົ້ນໄມ້ໃນວັນປູກຕົ້ນໄມ້ແຫ່ງຊາດວັນທີ 1 ມິຖຸນາ ແລະ ວັນສິ່ງແວດລ້ອມໂລກວັນທີ 5 ມິຖຸນາ ເຊັ່ນ ທີ່ໄດ້ດຳເນີນມາແລ້ວຢູ່ທີ່ສວນພຶກສາສາດຫ້ວຍຍາງ, ດົງໝາກຄາຍ. ການປູກຕົ້ນໄມ້ຊ່ວຍເພີ່ມພື້ນທີ່ສີຂຽວ ແລະ ຫຼຸດຜ່ອນທາດອາຍພິດເຮືອນແກ້ວ. ສອງ, ຄວບຄຸມມົນລະພິດ. ສົ່ງເສີມການໃຊ້ພະລັງງານສະອາດ ເຊັ່ນ ລົດໄຟຟ້າ ແລະ ພະລັງງານແສງຕາເວັນ, ພ້ອມທັງຫຼຸດຜ່ອນການຈູດຂີ້ເຫຍື້ອ ແລະ ການຈູດໄຮ່ໃນການເຮັດກະສິກຳ. ຕົວຢ່າງ, ການຕິດຕັ້ງສະຖານີສາກລົດໄຟຟ້າໂດຍໂລກາຢູ່ໃນລາວ ໄດ້ຊ່ວຍສົ່ງເສີມການທ່ອງທ່ຽວແບບຍືນຍົງ. ສາມ, ນະໂຍບາຍ ແລະ ການຮ່ວມມືສາກົນ. ສືບຕໍ່ເຊື່ອມສານວຽກງານການປົກປັກຮັກສາສິ່ງແວດລ້ອມເຂົ້າໃນຍຸດທະສາດແຫ່ງຊາດ ເຊັ່ນ ການປັບປຸງແຜນປະກອບສ່ວນແກ້ໄຂການປ່ຽນແປງດິນຟ້າອາກາດ ແລະ ການຮ່ວມມືໃນກອງປະຊຸມ COP ເພື່ອດຶງດູດການຊ່ວຍເຫຼືອທາງການເງິນຈາກສາກົນ. ສີ່, ການຄຸ້ມຄອງຂີ້ເຫຍື້ອ. ສົ່ງເສີມການຄັດແຍກຂີ້ເຫຍື້ອ, ການຣີໄຊໂຄ ແລະ ການຫຼຸດຜ່ອນການໃຊ້ພລາສຕິກທີ່ໃຊ້ຄັ້ງດຽວ. ເພື່ອປູກຈິດສຳນຶກດ້ານສິ່ງແວດລ້ອມໃຫ້ແກ່ຄົນໜຸ່ມນ້ອຍຢູ່ໃນ ສປປ ລາວ ແມ່ນສາມາດດຳເນີນກິດຈະກຳດັ່ງຕໍ່ໄປນີ້. ໜຶ່ງ, ການສຶກສາໃນໂຮງຮຽນ. ບັນຈຸເນື້ອໃນກ່ຽວກັບສິ່ງແວດລ້ອມໃນຫຼັກສູດການຮຽນການສອນ ເຊັ່ນ ການຮຽນຮູ້ກ່ຽວກັບການຣີໄຊໂຄ, ການອະນຸລັກພະລັງງານ ແລະ ຄວາມສຳຄັນຂອງປ່າໄມ້. ຕົວຢ່າງ, ການສອນຜ່ານກິດຈະກຳປະຕິບັດ ເຊັ່ນ ການປູກຕົ້ນໄມ້ຢູ່ໃນໂຮງຮຽນ. ສອງ, ການແຂ່ງຂັນສິລະປະ ແລະ ກິດຈະກຳຊຸມຊົນ. ຈັດການແຂ່ງຂັນແຕ້ມຮູບ ຫຼື ການຂຽນບົດປະພັນໃນຫົວຂໍ້ທີ່ກ່ຽວຂ້ອງກັບສິ່ງແວດລ້ອມ ເຊັ່ນ ໂລກທີ່ຂຽວງາມ ທີ່ອົງການຢູນິເຊັຟເຄີຍຈັດຂຶ້ນໃນປີ 2022. ກິດຈະກຳເຫຼົ່ານີ້ຊ່ວຍກະຕຸ້ນໃຫ້ກັບເດັກນ້ອຍມີແນວຄິດສ້າງສັນກ່ຽວກັບອະນາຄົດທີ່ຍືນຍົງ. ສາມ, ການສົ່ງເສີມການມີສ່ວນຮ່ວມ. ຈັດກິດຈະກຳໃຫ້ເດັກນ້ອຍ ແລະ ໄວໜຸ່ມມີສ່ວນຮ່ວມໃນການປົກປັກຮັກສາສິ່ງແວດລ້ອມ ເຊັ່ນ ການທຳຄວາມສະອາດຊຸມຊົນ, ການປູກຕົ້ນໄມ້ ແລະ ການຮຽນຮູ້ກ່ຽວກັບການຄັດແຍກຂີ້ເຫຍື້ອ. ສີ່, ການໃຊ້ສື່ສັງຄົມອອນລາຍ. ນຳໃຊ້ແພລດຟອມສື່ສັງຄົມອອນລາຍເພື່ອສົ່ງເສີມການຮຽນຮູ້ດ້ານສິ່ງແວດລ້ອມໃຫ້ແກ່ໄວໜຸ່ມ ເຊັ່ນ ການແບ່ງປັນວິດີໂອສັ້ນ ຫຼື ຮູບພາບທີ່ກ່ຽວຂ້ອງກັບການອະນຸລັກສິ່ງແວດລ້ອມ ເພື່ອດຶງດູດຄວາມສົນໃຈຂອງເດັກນ້ອຍ ແລະ ໄວໜຸ່ມ. ສະຫຼຸບແລ້ວ, ວັນສິ່ງແວດລ້ອມໂລກ ວັນທີ 5 ມິຖຸນາ 2025 ເປັນໂອກາດທີ່ສຳຄັນສຳລັບ ສປປ ລາວ ໃນການສົ່ງເສີມຄວາມຮັບຮູ້ດ້ານສິ່ງແວດລ້ອມ ແລະ ການປະກອບສ່ວນເຂົ້າໃນເປົ້າໝາຍສາກົນ ໂດຍການສົ່ງເສີມການປູກຕົ້ນໄມ້, ຄວບຄຸມມົນລະພິດ, ປັບປຸງນະໂຍບາຍ ແລະ ປູກຈິດສຳນຶກໃຫ້ແກ່ຄົນໜຸ່ມນ້ອຍ. ສປປ ລາວ ຈະສາມາດປົກປັກຮັກສາຊັບພະຍາກອນທຳມະຊາດ ແລະ ສ້າງອະນາຄົດທີ່ຍືນຍົງໃຫ້ແກ່ຄົນຮຸ່ນຕໍ່ໄປ. ມາຮ່ວມກັນສ້າງໂລກທີ່ຂຽວງາມ ແລະ ປອດໄພສຳລັບທຸກຄົນ.